ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນຈັນ ວັນທີ 1 ມິຖຸນາ 2026 ຖືວ່າມື້ນີ້ເປັນມື້ທຳອິດຂອງເດືອນມິຖຸນາ. ກົງກັບວັນເດັກສາກົນ, ພ້ອມດຽວກັນນັ້ນກໍກົງກັບວັນປູກຕົ້ນໄມ້ແຫ່ງຊາດ ຊຶ່ງປີນີ້ຄົບຮອບ 46 ປີ. ເຈົ້າ ແລະ ຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ. ເລີ່ມດ້ວຍສານຂອງພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຖິງເດັກລາວບັນດາເຜົ່າ ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາ 2026. ບັນດາທ່ານທີ່ນັບຖື, ຫຼານນ້ອຍ, ອະນຸຊົນ, ເຍົາວະຊົນ ແລະ ເດັກລາວບັນດາເຜົ່າທີ່ຮັກແພງທັງຫຼາຍ, ໃນໂອກາດວັນເດັກສາກົນ ວັນທີ 1 ມິຖຸນາ 2026 ໃນສານອວຍພອນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໜັກເຖິງຄວາມສຳຄັນຂອງວັນເດັກນ້ອຍສາກົນວ່າ ເປັນວັນແຫ່ງຄວາມສຸກ ແລະ ຄວາມເບີກບານມ່ວນຊື່ນຂອງເດັກ, ທັງເປັນໂອກາດທີ່ສັງຄົມໄດ້ຮ່ວມກັນທົບທວນ ແລະ ຢືນຢັນຄວາມສຳຄັນຂອງການສົ່ງເສີມ ແລະ ປົກປ້ອງສິດທິເດັກ, ສ້າງສະພາບແວດລ້ອມທີ່ປອດໄພ, ອົບອຸ່ນ ແລະ ເປັນມິດ ເພື່ອໃຫ້ເດັກທຸກຄົນໄດ້ເຕີບໃຫຍ່ຢ່າງມີຄຸນນະພາບ. ເດັກນ້ອຍທຸກຄົນແມ່ນຄວາມຫວັງ, ແມ່ນກຳລັງສຳຄັນ ແລະ ອະນາຄົດຂອງຊາດ, ເປັນຜູ້ສືບທອດ ແລະ ເປັນກຳລັງຫຼັກແຫຼ່ງໃນການພັດທະນາປະເທດໃນອະນາຄົດ. ດັ່ງນັ້ນ, ການດູແລປົກປ້ອງເດັກ ແລະ ສ້າງໂອກາດໃຫ້ເດັກ ຈຶ່ງເປັນຄວາມຮັບຜິດຊອບຮ່ວມກັນຂອງທຸກຄົນໃນສັງຄົມ. ສຳລັບ ສປປ ລາວ, ການສະເຫຼີມສະຫຼອງວັນເດັກສາກົນ ໄດ້ດຳເນີນຄຽງຄູ່ກັບວັນປູກຕົ້ນໄມ້ແຫ່ງຊາດ ເພື່ອປູກຝັງໃຫ້ເດັກມີຄວາມຮັບຜິດຊອບ, ຮັກໃນການປົກປັກຮັກສາທຳມະຊາດ ແລະ ສິ່ງແວດລ້ອມຕັ້ງແຕ່ຍັງນ້ອຍ. ເດັກປຽບເໝືອນຕົ້ນກ້າທີ່ຕ້ອງການດູແລ, ອົບຮົມ, ສັ່ງສອນຈາກພໍ່ແມ່, ຜູ້ປົກຄອງ, ຄູອາຈານ ແລະ ສັງຄົມ ເພື່ອສ້າງພູມຄຸ້ມກັນໃຫ້ເດັກຫ່າງໄກຈາກສິ່ງບໍ່ດີ, ສ້າງໃຫ້ເຂົາເຈົ້າເຕີບໃຫຍ່ເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ເປັນຜູ້ສືບທອດ ແລະ ຕັດສິນຊະຕາກຳຂອງຊາດໃນອະນາຄົດ. ທ່ານນາຍົກລັດຖະມົນຕີໄດ້ກ່າວເຖິງຄວາມພະຍາຍາມຂອງພັກ ແລະ ລັດຖະບານໃນຊຸມປີຜ່ານມາ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າຕໍ່ການພັດທະນາເດັກລາວທາງດ້ານສຸຂະພາບ, ໂພຊະນາການ, ການສຶກສາ, ສົ່ງເສີມຄວາມສະເໝີພາບ, ສ້າງໂອກາດໃຫ້ເດັກຍິງເດັກຊາຍ ແລະ ການຄຸ້ມຄອງສິດທິເດັກ. ສະນັ້ນ, ພວກເຮົາຕ້ອງຮ່ວມມືກັນໃນການພັດທະນາໃຫ້ເດັກລາວມີຄວາມຮູ້, ມີທັກສະນຳໃຊ້ເຕັກໂນໂລຊີຢ່າງສ້າງສັນ ແລະ ປອດໄພ, ພ້ອມທັງສ້າງພູມຄຸ້ມກັນໃຫ້ເດັກຮູ້ຈັກປົກປ້ອງຕົນເອງຈາກສິ່ງທີ່ບໍ່ດີ. ຄະນະກຳມະການແຫ່ງຊາດ ເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນນາມເປັນເສນາທິການໃຫ້ລັດຖະບານ ພວມສຸມໃສ່ສ້າງແຜນດຳເນີນງານແຫ່ງຊາດ ເພື່ອສົ່ງເສີມປົກປ້ອງສິດທິເດັກ ແລະ ແຜນປ້ອງກັນລຶບລ້າງການໃຊ້ຄວາມຮຸນແຮງຕໍ່ເດັກ 2026-2030. ໃນນາມຕາງໜ້າລັດຖະບານແຫ່ງ ສປປ ລາວ, ຂ້າພະເຈົ້າຂໍຢືນຢັນວ່າ ລັດຖະບານຈະສືບຕໍ່ລົງທຶນ ແລະ ສ້າງເງື່ອນໄຂເພື່ອໃຫ້ເດັກລາວທຸກຄົນໄດ້ຮັບການພັດທະນາຢ່າງຮອບດ້ານ ທາງດ້ານຮ່າງກາຍ, ສະຕິປັນຍາ, ຈິດໃຈ ແລະ ຄຸນນະທຳ. ຂ້າພະເຈົ້າຂໍຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ, ພໍ່ແມ່, ຄູອາຈານ, ອົງການຈັດຕັ້ງ, ຊຸມຊົນ, ພາກທຸລະກິດ ແລະ ຄູ່ຮ່ວມພັດທະນາ ຈົ່ງໃຫ້ການຮ່ວມມືໃນການສະໜັບສະໜູນ, ການສົ່ງເສີມ, ພັດທະນາ, ປົກປ້ອງ ແລະ ສ້າງໂອກາດທີ່ດີໃຫ້ເດັກທຸກຄົນ. ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນພັດທະນາເດັກລາວໃຫ້ມີຄວາມຮູ້, ມີທັກສະນຳໃຊ້ເຕັກໂນໂລຊີຢ່າງສ້າງສັນ ແລະ ປອດໄພ, ພ້ອມທັງສ້າງພູມຄຸ້ມກັນໃຫ້ເດັກຮູ້ຈັກປົກປ້ອງຕົນເອງຈາກສິ່ງທີ່ບໍ່ດີຕ່າງໆ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ອວຍພອນໃຫ້ລູກຫຼານ, ອະນຸຊົນເຍົາວະຊົນ ແລະ ເດັກລາວບັນດາເຜົ່າທຸກຖ້ວນໜ້າ ຈົ່ງມີແຕ່ຄວາມເບີກບານມ່ວນຊື່ນ, ມີສຸຂະພາບແຂງແຮງ, ມີຄວາມຝັນອັນຍິ່ງໃຫຍ່, ຕັ້ງໃຈຮຽນ, ຮັກຄອບຄົວ ແລະ ປະເທດຊາດ. ໃນໂອກາດວັນເດັກສາກົນ ວັນທີ 1 ມິຖຸນາ 2026 ນີ້, ຂໍອວຍພອນໃຫ້ພວກລູກຫຼານ, ອະນຸຊົນ, ເຍົາວະຊົນ ແລະ ເດັກລາວບັນດາເຜົ່າທຸກຖ້ວນໜ້າ ຈົ່ງມີຄວາມເບີກບານມ່ວນຊື່ນ, ມີສຸຂະພາບແຂງແຮງ, ມີຄວາມຝັນອັນຍິ່ງໃຫຍ່, ຕັ້ງໃຈຮຽນ, ຮັກຄອບຄົວ ແລະ ປະເທດຊາດ, ເພື່ອເຕີບໃຫຍ່ເປັນກຳລັງສຳຄັນໃນການສ້າງອະນາຄົດອັນສົດໃສໃຫ້ແກ່ປະເທດຊາດ, ບ້ານເມືອງອັນແສນຮັກຂອງພວກເຮົາ. ຂໍໃຫ້ການສະເຫຼີມສະຫຼອງວັນເດັກສາກົນປີ 2026 ຈົ່ງດຳເນີນໄປດ້ວຍຄວາມຟົດຟື້ນ, ເຕັມໄປດ້ວຍຄວາມໝາຍ ແລະ ນຳເອົາຄວາມສຸກ, ຄວາມເບີກບານມ່ວນຊື່ນມາສູ່ເດັກລາວທຸກຄົນ. ຂໍຂອບໃຈ. ມາຕໍ່ດ້ວຍຂ່າວພິທີເປີດການນຳໃຊ້ເຄື່ອງມືທີ່ທັນສະໄໝກັບ Agolink Center Application ເຊິ່ງເພື່ອເປັນການຕິດຕາມ ແລະ ຄຸ້ມຄອງກ່ຽວກັບການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ, ໂດຍມີເປົ້າໝາຍກໍເພື່ອສ້າງຄວາມໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຮັບປະກັນການເກັບລາຍຮັບຂອງຊາດໃຫ້ມີປະສິດທິຜົນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 28 ພຶດສະພາ 2026 ໃຫ້ກຽດເຂົ້າຮ່ວມມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳພັກລັດ, ຜູ້ຕາງໜ້າຈາກກະຊວງ ແລະ ບໍລິສັດ AIDC Tech ຕະຫຼອດຮອດພະນັກງານວິຊາການທັງພາກລັດ ແລະ ເອກະຊົນ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອແກ້ໄຂບັນຫາຂໍ້ຄົງຄ້າງໃນການສົ່ງອອກທີ່ຜ່ານມາ ເຊັ່ນ ຂັ້ນຕອນທີ່ຫຍຸ້ງຍາກ, ລະບົບຂໍ້ມູນບໍ່ເອກະພາບ ແລະ ຂໍ້ມູນການສົ່ງອອກທີ່ບັນທຶກໄວ້ຍັງບໍ່ທັນສະທ້ອນຄວາມເປັນຈິງ. ສະນັ້ນ, ເພື່ອເປັນການປະຕິບັດຕາມມະຕິຂອງກົມການເມືອງສູນກາງພັກ ແລະ ລັດຖະບານ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຊຸກຍູ້ການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ແລະ ເພີ່ມມູນຄ່າການສົ່ງອອກ, ລະບົບ Agolink ຈະຊ່ວຍໃຫ້ຜູ້ປະກອບການປະຢັດເວລາ, ຫຼຸດຜ່ອນຕົ້ນທຶນ ແລະ ສາມາດເຂົ້າເຖິງຂໍ້ມູນໄດ້ຢ່າງວ່ອງໄວ, ຊັດເຈນ ແລະ ເປັນລະບົບ. ເຖິງແມ່ນວ່າຂະແໜງກະສິກຳຈະມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະການສົ່ງອອກທີ່ລື່ນແຜນການໃນໄລຍະຜ່ານມາ, ແຕ່ການນຳໃຊ້ລະບົບນີ້ຈະເປັນບາດກ້າວສຳຄັນໃນການຮັບປະກັນວ່າຕົວເລກການສົ່ງອອກຈະມີຄວາມຊັດເຈນ ແລະ ວ່ອງໄວຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ມີການສ້າງນິຕິກຳຮອງຮັບ, ເຜີຍແຜ່ຂໍ້ມູນໃຫ້ສັງຄົມເຂົ້າໃຈຢ່າງທົ່ວເຖິງ, ເພື່ອໃຫ້ການນຳໃຊ້ລະບົບດັ່ງກ່າວເກີດຜົນສຳເລັດຢ່າງເປັນຮູບປະທຳ. ໃນພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີສະພາບລວມຂອງໂຄງການ ຈາກປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ, ການນຳສະເໜີກ່ຽວກັບລະບົບ ແລະ ຊົມວິດີໂອກ່ຽວກັບການສາທິດການນຳໃຊ້ຂອງທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech. ຈາກນັ້ນ, ຄະນະການນຳໄດ້ຮ່ວມກັນກົດປຸ່ມເປີດນຳໃຊ້ລະບົບ Agolink Center Application ຢ່າງເປັນທາງການ. ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 29 ພຶດສະພາ 2026 ທີ່ຜ່ານມາ, ເພື່ອສະຫຼຸບຕີລາຄາການປະຕິບັດວຽກງານໃນໄລຍະຜ່ານມາ ແລະ ກຳນົດແຜນວຽກຈຸດສຸມໃນ 5 ປີຕໍ່ໜ້າ. ກອງປະຊຸມດຳເນີນພາຍໃຕ້ການເປັນປະທານຂອງສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຜູ້ແທນສົມບູນ 123 ທ່ານ, ຍິງ 109 ທ່ານ ແລະ ບັນດາແຂກຖືກເຊີນເຂົ້າຮ່ວມ. ສະຫາຍນາງ ອາລີ ວົງນໍບຸນທຳ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນການນຳພາຂອງພັກໃນຖັນແຖວແມ່ຍິງລາວ ຕາມມະຕິກອງປະຊຸມໃຫຍ່ສະມາຊິກພັກສູນກາງສະຫະພັນແມ່ຍິງລາວຄັ້ງທີ 4 ວາງອອກ, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳຂອງພັກ ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງຄະນະພັກທຸກຂັ້ນ, ເພື່ອສ້າງໃຫ້ອົງຄະນະພັກ, ບຸກຄົນໃນຄະນະພັກ ແລະ ສະມາຊິກພັກກາຍເປັນສະມາຊິກພັກປອດໃສ, ເຂັ້ມແຂງ, ໜັກແໜ້ນໃນທຸກດ້ານ, ທັງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກມະຫາຊົນ, ປຸກລະດົມສະມາຊິກພັກ, ພະນັກງານ ເຂົ້າຮ່ວມການສ້າງຂະບວນການປະຕິບັດຄຳຂວັນ ຂໍ້ແຂ່ງຂັນສາມດີ ແລະ ຂໍ້ແຂ່ງຂັນຂອງອົງການຈັດຕັ້ງມະຫາຊົນ, ຕິດພັນ ຕິດພັນກັບສອງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄວາມເປັນເຈົ້າການ, ຫັນລົງກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ນຳພາຈັດຕັ້ງປະຕິບັດ 10 ແຜນງານ, 65 ໂຄງການ, ສາມແຜນດຳເນີນງານແຫ່ງຊາດກ່ຽວກັບຄວາມສະເໝີພາບຍິງຊາຍ, ແມ່ ແລະ ເດັກ ແລະ ການປົກປ້ອງ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ປຸກລະດົມແມ່ຍິງໃຫ້ພັດທະນາຕົນເອງຕາມຂໍ້ແຂ່ງຂັນສາມດີ ແລະ ສ້າງຄວາມເຂັ້ມແຂງໃຫ້ພະນັກງານເພດຍິງ ເພື່ອມີມາດຕະຖານ, ເງື່ອນໄຂຄົບຖ້ວນ, ເປັນພະນັກງານນຳພາຄຸ້ມຄອງສືບທອດປ່ຽນແທນຕາມນະໂຍບາຍ. ສ່ວນສະຫາຍ ນາງ ທຳມາ ເພັດວິໄຊ ຮອງເລຂາຄະນະບໍລິຫານງານພັກ, ຮອງປະທານສະຫະພັນແມ່ຍິງລາວ ໄດ້ຜ່ານແຜນພັດທະນາຂອງສູນກາງສະຫະພັນແມ່ຍິງລາວ 5 ປີ 2026 ຫາ 2030 ໂດຍໄດ້ກຳນົດເກົ້າເປົ້າໝາຍໃນການພັດທະນາວຽກງານແມ່ຍິງ ຄື ສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າ ຮັບຮູ້, ເຂົ້າໃຈແນວທາງນະໂຍບາຍຂອງພັກ, ລັດ, ມູນເຊື້ອປະຫວັດສາດ, ວັດທະນະທຳອັນດີງາມຂອງຊາດ, ຂອງແມ່ຍິງລາວ, ພັດທະນາຊັບພະຍາກອນມະນຸດຂອງສູນກາງສະຫະພັນແມ່ຍິງລາວ ໃຫ້ມີຄວາມຮູ້, ຄວາມສາມາດ ແລະ ການຈັດຕັ້ງມີຄວາມໜັກແໜ້ນ, ເຂັ້ມແຂງ, ແມ່ຍິງລາວບັນດາເຜົ່າ ມີວິຊາຊີບ, ມີວຽກເຮັດງານທຳ, ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ, ເປັນຜູ້ປະກອບການຈຸລະວິສາຫະກິດ ແລະ ທຸລະກິດຂະໜາດນ້ອຍ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ຕໍ່ເດັກ, ຊ່ວຍເຫຼືອແມ່ຍິງ ແລະ ເດັກໃຫ້ເຂົ້າເຖິງຄວາມຍຸຕິທຳ, ບົດບາດການເປັນເສນາທິການໃຫ້ແກ່ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ມີຄວາມເຂັ້ມແຂງເພື່ອຂັບເຄື່ອນວຽກງານຄວາມສະເໝີພາບຍິງຊາຍ ແລະ ປົກປ້ອງສິດຜົນປະໂຫຍດຂອງແມ່ ແລະ ເດັກ, ຕັ້ງໜ້າຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສົ່ງເສີມສະມາຊິກສະຫະພັນແມ່ຍິງລາວ, ແມ່ຍິງລາວບັນດາເຜົ່າ ໄດ້ຮັບການພັດທະນາຮອບດ້ານ, ສ້າງເງື່ອນໄຂໃຫ້ແມ່ຍິງເຂົ້າຮ່ວມ ແລະ ເປັນກຳລັງແຮງໃນທຸກຂົງເຂດວຽກງານ, ສາມາດປະກອບສ່ວນເຂົ້າໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ສ້າງຄວາມເຂັ້ມແຂງໃນວຽກງານບໍລິຫານຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນຜົນວຽກງານຮອບດ້ານຂອງສະຫະພັນແມ່ຍິງລາວ, ສ້າງຄວາມເຂັ້ມແຂງໃນວຽກງານແຜນການ ແລະ ການຮ່ວມມື. ຜູ້ແທນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາພົມສູນກາງພັກ ໄດ້ເປັນປະຊາມະຕິເລືອກເອົາສະຫາຍ ຄຳພັນ ເຜີຍຍະວົງ ເປັນເລຂາຄະນະບໍລິຫານງານພັກ ຄະນະໂຄສະນາພົມສູນກາງພັກ. ຜູ້ແທນສົມບູນໃນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາພົມສູນກາງພັກ ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກ ຄະນະໂຄສະນາພົມສູນກາງພັກສະໄໝທີ 6 ໃນບ່າຍຂອງວັນທີ 28 ພຶດສະພາ 2026 ເຊິ່ງມີຜູ້ສະໝັກເລືອກຕັ້ງຈຳນວນ 20 ສະຫາຍ, ຍິງສີ່ສະຫາຍ, ໃນນັ້ນເລືອກຕັ້ງໄດ້ຈຳນວນ 17 ສະຫາຍ, ຍິງໜຶ່ງສະຫາຍ. ມາຮອດເຊົ້າຂອງວັນທີ 29 ພຶດສະພາ 2026 ທີ່ປະຊຸມຈຶ່ງໄດ້ມີການແຈ້ງຜົນຂອງກອງປະຊຸມຄັ້ງປະຖົມມະລຶກ ພາຍໃຕ້ການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ, ເຊິ່ງຜົນຂອງການປ່ອນບັດເລືອກຄະນະບໍລິຫານງານພັກ ຄະນະໂຄສະນາພົມສູນກາງພັກສະໄໝທີ 6 ເຊິ່ງປະກອບມີ ສະຫາຍປະລິນຍາເອກ ຄຳພັນ ເຜີຍຍະວົງ, ສະຫາຍ ວັນສີ ກົວມົວ, ສະຫາຍປະລິນຍາເອກ ຄຳມອນ ຈັນທະຈິດ, ສະຫາຍ ສາຄອນ ພົມມະລາດ, ສະຫາຍ ອານົງສັກ ອິນທະວົງ, ສະຫາຍ ຄຳກອງ ທຳມະເທວາ, ສະຫາຍປະລິນຍາເອກ ວັນລາຕີ ຄຳວານວົງສາ, ສະຫາຍ ບຸນເພັງ ຈັນທະດາລາ, ສະຫາຍ ບົວໄລ ພານຸວົງ, ສະຫາຍ ວັນນະສິນ ສິມມະວົງ, ສະຫາຍ ສະຫວ່າງ ດາລາແສນ, ສະຫາຍ ສົມປະສົງ ພົງປະເສີດ ແລະ ສະຫາຍ ນາງ ພອນທິບ ສີຈະເລີນ, ສະຫາຍ ຫີນເພັດ ໄຊຍະສີພັນດອນ, ສະຫາຍ ສີວັນ ຫອມໄຊຍະເດດ, ສະຫາຍ ວຽງວັດທະນາ ຊະນະພານ, ສະຫາຍ ບຸນແຍງ ທຳມະວົງ. ໃນນັ້ນເລືອກເອົາຄະນະປະຈຳສະໄໝທີ 6 ມີຫ້າສະຫາຍ ຄື ສະຫາຍປະລິນຍາເອກ ຄຳພັນ ເຜີຍຍະວົງ, ສະຫາຍ ວັນສີ ກົວມົວ, ສະຫາຍປະລິນຍາເອກ ຄຳມອນ ຈັນທະຈິດ, ສະຫາຍ ສາຄອນ ພົມມະລາດ, ສະຫາຍ ອານົງສັກ ອິນທະວົງ. ທີ່ປະຊຸມໄດ້ເປັນປະຊາມະຕິເລືອກເອົາສະຫາຍ ຄຳພັນ ເຜີຍຍະວົງ ເປັນເລຂາຄະນະບໍລິຫານງານພັກ, ສະຫາຍ ວັນສີ ກົວມົວ ເປັນຮອງເລຂາ, ສະຫາຍ ສາຄອນ ພົມມະລາດ ເປັນປະທານກວດກາພັກ ແລະ ສະຫາຍ ສະຫວ່າງ ດາລາແສນ, ສະຫາຍ ນາງ ຫຼ້າສ້ອຍ ກອງແກ້ວມະນີວົງ, ສະຫາຍ ນາງ ຈັນສຸກ ພິມມະວັນ, ສະຫາຍ ນາງ ກອງບຸນ ສຸລິວົງ ເປັນຮອງປະທານກວດກາພັກ. ພ້ອມດຽວກັນນັ້ນ, ໃນວັນທີ 29 ພຶດສະພາ 2026 ທີ່ຜ່ານມາ, ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ໂດຍການເປັນກຽດເຂົ້າຮ່ວມໂອ້ລົມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ. ກ່ອນອື່ນ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເນັ້ນຫຼາຍບັນຫາຕໍ່ກອງປະຊຸມໃຫຍ່ຄື ສ້າງການຫັນປ່ຽນຢ່າງແຂງແຮງທາງດ້ານເນື້ອໃນ ແລະ ຮູບການ ໃນການເຄື່ອນໄຫວວຽກງານໂຄສະນາອົບຮົມ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຢາກເຮັດວຽກງານສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດໃຈ, ຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍຕ່າງໆ ໃຫ້ຖືກຕ້ອງສອດຄ່ອງກັບຈຸດພິເສດນັ້ນໆ. ການໂຄສະນາມັນຕ້ອງໄຈ້ແຍກ ຜູ້ມີລະດັບມີຄວາມຮູ້ຈະເຜີຍແຜ່ແນວໃດ, ຜູ້ທີ່ອາວຸໂສເຖົ້າແກ່ຄືແນວໃດ, ເດັກນ້ອຍເຍົາວະຊົນຈະເຜີຍແຜ່ແນວໃດ, ອັນນີ້ຕ້ອງສາຍຮູ້ເບິດ ວິທີການໂຄສະນາ. ອັນນັ້ນອັນໜຶ່ງ. ອັນສອງ ອັນນີ້ ຢາກເຮັດໃຫ້ວຽກງານອົບຮົມ ສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມ. ອັນນີ້ຕ້ອງເຂົ້າໃຈໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍໃຫ້ຖືກຕ້ອງສອດຄ່ອງກັບຈຸດພິເສດຂອງວຽກ ຂອງຄົນນັ້ນ ກັບຈຸດພິເສດນັ້ນ. ອັນນີ້ອັນທີສອງ. ບັນຫາທີສາມ ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີ ແລະ ຄົນທີ່ບໍ່ຫວັງດີ, ຜູ້ເຮັດວຽກຂົງເຂດວຽກງານແນວຄິດ ຕ້ອງກຳໃຫ້ໄດ້ຈຸດພິເສດ, ກຳໃຫ້ໄດ້ຈຸດອ່ອນຈຸດແຂງຂອງພວກເຂົາເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງເໝາະສົມກັບສະຖານະການ. ໃນນັ້ນ ໃຫ້ຕ້ອງເຮັດທັນການ, ຕ້ອງເຮັດໄວທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ຄົມແຫຼມ, ຖືກເປົ້າ ແລະ ກ້າວໄປຈົນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໂຕນີ້ແຫຼະແມ່ນໂຕທີ່ຫຍຸ້ງຍາກ, ແມ່ນຄວາມຮຽກຮ້ອງຕ້ອງການໄວ້ໃນປັດຈຸບັນ. ບັນຫາທີສີ່ ວຽກງານໂຄສະນາ. ເຮົາຄິດວ່າການອອກແບບໂຄສະນາຕ້ອງຫຼາຍຮູບຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ຄວາມກວ້າງຂວາງ. ອັນນີ້ແມ່ນມີຄວາມຈຳເປັນຢູ່ໃນສັງຄົມປັດຈຸບັນ. ພວກເຮົາສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການໃນປັດຈຸບັນ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າໃນຢູ່ນັ້ນ ທີ່ມີຢູ່ນັ້ນ ໃຫ້ມີຫຼາຍ ຫຼາຍສີກວ່າເກົ່າ. ນອກຈາກນັ້ນ ກໍມີການຈັດປາຖະກະຖາ, ມີການຈັດສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາອົບຮົມທີ່ມີເນື້ອໃນເລິກເຊິ່ງ ໃຫ້ມັນມີຊີວິດຊີວາ ທີ່ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ. ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ຫວັງດີ, ຜູ້ເຮັດວຽກໃນຂົງເຂດແນວຄິດຕ້ອງກຳໄດ້ຈຸດພິເສດ, ຈຸດອ່ອນ, ຈຸດແຂງຂອງພວກເຂົາເຈົ້າເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງ, ເໝາະສົມຕາມສະຖານະການ. ໃນນັ້ນຕ້ອງທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ແຫຼມຄົມ, ຖືກເປົ້າໝາຍ ແລະ ກ້າວໄປເຖິງໃຫ້ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຕໍ່ວຽກງານໂຄສະນາ, ການອອກແບບໂຄສະນາດ້ວຍຫຼາຍຮູບ, ຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ກວ້າງຂວາງ ແມ່ນມີຄວາມຈຳເປັນໃນສັງຄົມປັດຈຸບັນ. ສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າຢູ່ນັ້ນ ໃຫ້ມີຫຼາຍຮູບຫຼາຍສີກວ່າເກົ່າ. ນອກນັ້ນກໍມີການຈັດປາຖະກະຖາ, ສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາ, ອົບຮົມທີ່ມີເນື້ອໃນເລິກເຊິ່ງ, ແ ແຕ່ໃຫ້ມີຊີວິດຊີວາ, ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ ແລະ ສະເໜີໃຫ້ຄະນະໂຄສະນາອົບຮົມມີພາຫະນະເປັນສື່ທີ່ຂຶ້ນກັບຕົນເອງ ເຊັ່ນ ໜັງສືພິມ, ວິທະຍຸກະຈາຍສຽງ, ໂທລະພາບ, ວາລະສານຕ່າງໆ, ລວມທັງສ້າງເງື່ອນໄຂໃຫ້ສາມາດນຳໃຊ້ສື່ອອນລາຍໃຫ້ເປັນຂອງຕົນເອງ ທີ່ເປັນປະໂຫຍດໃນການເຮັດໜ້າທີ່ເປັນພາຫະນະໃນການໂຄສະນາອົບຮົມ. ຄະນະໂຄສະນາອົບຮົມສູນກາງພັກ ຕ້ອງເປັນເຈົ້າການປະສານສົມທົບກັບຄະນະສະພາທິດສະດີສູນກາງພັກ, ສະຖາບັນຕ່າງໆ, ສືບຕໍ່ຄົ້ນຄວ້າທາງດ້ານທິດສະດີ ແລະ ສະຫຼຸບພຶດຕິກຳຂອງພັກ, ພົວພັນໃກ້ຊິດ ແລະ ແລກປ່ຽນບົດຮຽນທາງດ້ານທິດສະດີ ແລະ ພຶດຕິກຳກັບບັນດາພັກອ້າຍນ້ອງ ເພື່ອຊ່ວຍກົມການເມືອງ, ຄະນະບໍລິຫານງານສູນກາງພັກ ວາງແນວທາງນະໂຍບາຍຂອງພັກໃນຊຸມປີຕໍ່ໜ້ານີ້ໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບແຫ່ງຄວາມຮຽກຮ້ອງຕ້ອງການທີ່ແທ້ຈິງ, ປັບປຸງພາລະບົດບາດ ແລະ ກົງຈັກການຈັດຕັ້ງ, ສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກຂອງຄະນະໂຄສະນາອົບຮົມສູນກາງພັກໃຫ້ກະທັດຮັດ, ໜັກແໜ້ນ, ເຂັ້ມແຂງ, ສົມຄູ່ກັບບົດບາດ ແລະ ຄວາມສຳຄັນຂອງວຽກງານໃນໄລຍະໃໝ່. ພ້ອມກັນນັ້ນກໍຕ້ອງເອົາໃຈໃສ່ການບັນຈຸຊັບຊ້ອນພະນັກງານເຂົ້າໃສ່ບັນດາຕຳແໜ່ງງານໃຫ້ແທດເໝາະ, ເພີ່ມທະວີການຄຸ້ມຄອງດ້ານລະບຽບວິໄນຢູ່ໃນການຈັດຕັ້ງຂອງອົງການພັກ, ຕິດພັນກັບການສະກັດກັ້ນ, ຕີຖອຍບັນດາປາກົດການຫຍໍ້ທໍ້, ໄປຄຽງຄູ່ກັບຍົກລະດັບຄວາມຮູ້, ຄວາມສາມາດໃຫ້ແກ່ຖັນແຖວພະນັກງານ, ສະມາຊິກພັກ, ເປັນຂໍກະແຈໃຫ້ແກ່ການຮັບປະກັນໜ້າວຽກທີ່ວາງໄວ້. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນລະບົບ, ຕໍ່ເນື່ອງ, ແຂງແຮງ. ເປົ້າໝາຍໜຶ່ງທີ່ສຳຄັນ ທີ່ຜູ້ເຮັດວຽກໂຄສະນາອົບຮົມ, ເຮັດວຽກຄົ້ນຄວ້າທິດສະດີ ແລະ ພຶດຕິກຳນັ້ນ ແມ່ນການຫັນປ່ຽນຄວາມຄິດ, ຫັນປ່ຽນຄ່ານິຍົມ ແລະ ຫັນປ່ຽນວິຖີຊີວິດຂອງຄົນ, ຂອງສັງຄົມໃນຍຸກແຫ່ງການປ່ຽນແປງໃໝ່ໃຫ້ກ້າວໜ້າຕໍ່ໄປ. ສິ່ງສຳຄັນທີ່ສຸດແມ່ນຄ່ານິຍົມຂອງສັງຄົມ, ຂອງຊາວໜຸ່ມ. ວຽກງານໂຄສະນາອົບຮົມເຮົາຈະຮັບມື ແລະ ກະທົບໃສ່ແນວໃດ? ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະທີ່ຜ່ານມາ, ຄະນະໂຄສະນາອົບຮົມສູນກາງພັກກໍໄດ້ເອົາໃຈໃສ່ໃນການຄົ້ນຄວ້າ, ປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ທ່ານ ອະນົງສັກ ອິນທະວົງ ກຳມະການຄະນະພັກ, ຫົວໜ້າກົມຈັດຕັ້ງຄະນະໂຄສະນາອົບຮົມສູນກາງພັກ ກ່າວວ່າ, ຕະຫຼອດໄລຍະຜ່ານມາ, ຄະນະໂຄສະນາອົບຮົມສູນກາງພັກກໍໄດ້ເອົາໃຈໃສ່ຄົ້ນຄວ້າ, ປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ໃນປີ 2022 ກົມການເມືອງສູນກາງພັກໄດ້ອອກມະຕິຕົກລົງວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຄະນະໂຄສະນາອົບຮົມສູນກາງພັກ ໂດຍເຫັນດີຊັບຊ້ອນຫ້ອງການສະພາທິດສະດີສູນກາງພັກ ຈາກຫ້ອງວ່າການສູນກາງພັກ ຕາມຂໍ້ຕົກລົງ, ເອົາໜັງສືພິມປະຊາຊົນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ໂຮມກົມສັງລວມເຂົ້າກັບຫ້ອງການຄະນະໂຄສະນາອົບຮົມສູນກາງພັກ, ໂຮມວາລະສານໂຄສະນາເຂົ້າກັບກົມໂຄສະນາ. ມາຮອດປີ 2025 ຄະນະບໍລິຫານງານພັກໄດ້ອອກມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໃນນັ້ນໄດ້ໂອນເອົາວຽກງານຖະແຫຼງຂ່າວ, ວຽກງານສື່ມວນຊົນ ແລະ ຍົກຍ້າຍບຸກຄະລາກອນ ພ້ອມທັງອາຄານຫ້ອງການ, ພາຫະນະ, ວັດຖຸອຸປະກອນຮັບໃຊ້ວຽກງານ, ທີ່ດິນ ແລະ ອຸປະກອນອື່ນໆ ຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ພາຍຫຼັງປັບປຸງໂຮມແລ້ວ, ໄດ້ມີການຄົ້ນຄວ້າປັບປຸງກົງຈັກຂັ້ນກົມ, ແມ່ນເຫັນດີຮັກສາ 14 ກົມ ທຽບເທົ່າ, ແຕ່ໄດ້ມີການປັບປຸງຂັ້ນພະແນກ. ມາຮອດປັດຈຸບັນກໍຍັງມີບັນຫາຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ມີຄວາມສອດຄ່ອງ. ສະເພາະວຽກງານປັບປຸງກົງຈັກການຈັດຕັ້ງນີ້ ພວກເຮົາຈະໄດ້ສືບຕໍ່ປັບປຸງກົງຈັກພາຍຫຼັງທີ່ວຽກງານຖະແຫຼງຂ່າວ ແລະ ສື່ມວນຊົນມາໂຮມກັບຄະນະໂຄສະນາອົບຮົມສູນກາງພັກພວກເຮົານີ້. ຕໍ່ໄປນີ້ ໃກ້ໆນີ້ ໄທເຮົາຈະໄດ້ສືບຕໍ່ປັບປຸງພາລະບົດບາດຂອງບັນດາກົມທຽບເທົ່າກົມໃຫ້ມີຜົນສຳເລັດ. ນອກຈາກນັ້ນກໍຈະມີການປັບປຸງຊັບຊ້ອນພະນັກງານໃຫ້ຄຽງຄູ່ກັບຄວາມຮູ້ຄວາມສາມາດກັບຕຳແໜ່ງງານຂອງແຕ່ລະກົມໃຫ້ມີຄວາມເໝາະສົມ. ແລະ ຕໍ່ໄປພວກເຮົາຈະໄດ້ພ້ອມກັນມີໂຄງການຝຶກອົບຮົມທິດສະດີການເມືອງຂັ້ນຕ່າງໆ ໃຫ້ແກ່ຂະແໜງການທີ່ສື່ມວນຊົນຕ່າງໆ ແລ້ວກະພະນັກງານພາຍໃນຄະນະໂຄສະນາອົບຮົມສູນກາງພັກເຮົານີ້ ໄດ້ໃຫ້ຮັບຮູ້ຮຽນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ແນວທາງນະໂຍບາຍຂອງພັກຂອງລັດ ເພື່ອໃຫ້ມີຄວາມເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ໃຫ້ໄປຕາມທິດຊີ້ນຳຂອງພັກຢ່າງຖືກຕ້ອງ, ຈຳເປັນຕ້ອງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງທີ່ມີຄວາມຈຳເປັນພາວະວິໄສ, ຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມ, ຕ້ອງຄົ້ນຄວ້າ, ຊັບຊ້ອນ, ຈັດວາງສະມາຊິກພັກ, ພະນັກງານຄືນໃໝ່ໃຫ້ສອດຄ່ອງ, ໂດຍສະເພາະສືບຕໍ່ປັບປຸງພາລະບົດບາດຂອງບັນດາກົມຄືນໃໝ່, ຈຶ່ງສືບຕໍ່ປັບປຸງຊັບຊ້ອນພະນັກງານເຂົ້າໃສ່ຕາມຕຳແໜ່ງງານທີ່ເໝາະສົມ, ເພື່ອຮັບປະກັນກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ມີປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ. ສະພາທິດສະດີສູນກາງພັກໄດ້ເອົາໃຈໃສ່ປະຕິບັດບົດບາດການຄົ້ນຄວ້າທິດສະດີ ແລະ ພຶດຕິກຳ ຮັບໃຊ້ວຽກງານໂຄສະນາອົບຮົມສູນກາງພັກ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ພອນທິບ ສີຈະເລີນ ຫົວໜ້າຫ້ອງການສະພາທິດສະດີສູນກາງພັກ ໄດ້ຍົກໃຫ້ເຫັນບົດບາດ ແລະ ໝາກຜົນຂອງວຽກງານທີ່ສາມາດປະຕິບັດໄດ້ຢ່າງມີຜົນສຳເລັດ ເປັນຕົ້ນ ວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ ໄດ້ດຳເນີນຢ່າງມີຜົນສຳເລັດໃນຫຼາຍດ້ານ. ຜົນສຳເລັດອັນພົ້ນເດັ່ນໃນການປະຕິບັດບົດບາດຄົ້ນຄວ້າ ໃຫ້ຄຳປຶກສາດ້ານແນວຄິດທິດສະດີຂອງພັກແມ່ນ ໄດ້ສຳເລັດການສ້າງໂຄງການການເມືອງຂອງພັກສະບັບທີ 3 ເຊິ່ງໄດ້ຮັບຮອງຈາກກອງປະຊຸມສູນກາງຄັ້ງທີ 12 ຂອງພັກ, ສຳເລັດການສະຫຼຸບ 40 ປີການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ, ໄດ້ສຳເລັດການຄົ້ນຄວ້າສະຫຼຸບການຈັດຕັ້ງປະຕິບັດເກົ້າປະຖົມປັດໄຈ ກ້າວຂຶ້ນສັງຄົມນິຍົມ, ເຊິ່ງໄດ້ໃຫ້ຄຳຕອບທາງທິດສະດີ, ພຶດຕິກຳໃນຫຼາຍເນື້ອໃນສຳຄັນ, ສະໜອງຂໍ້ມູນໃຫ້ແກ່ພັກ ແລະ ໄດ້ຄົ້ນຄວ້າຫົວຂໍ້ລະດັບຊາດຕື່ມອີກ. ແລະກະຜ່ານມາພວກເຮົາກະໄດ້ມີຜົນສຳເລັດໃນຫຼາຍດ້ານເນາະ, ເປັນຕົ້ນແມ່ນພວກເຮົາກະໄດ້ສຳເລັດການສ້າງໂຄງການການເມືອງສະບັບທີ 3 ຂອງພັກ, ໄດ້ສຳເລັດການສະຫຼຸບເນື້ອໃນ 40 ປີແຫ່ງການປ່ຽນແປງໃໝ່, ແລະກະໄດ້ສຳເລັດໂຄງການຄົ້ນຄວ້າລະດັບຊາດຈຳນວນໜຶ່ງ, ເປັນຕົ້ນແມ່ນການຄົ້ນຄວ້າແນວຄິດໄກສອນ ພົມວິຫານ, ກະມາຮອດປັດຈຸບັນນີ້ກະຖືວ່າສຳເລັດໄດ້ແປດຫົວຂໍ້ ແປດຂົງເຂດ, ແລະກະການສ້າງລັດທີ່ປົກຄອງດ້ວຍກົດໝາຍ ແລະກະຫົວຂໍ້ອື່ນໆທີ່ສຳຄັນ, ເຊິ່ງພວກເຮົາກະໄດ້ພິມເຜີຍແຜ່ ແລະກະລົງໄປເຜີຍແຜ່ຢູ່ບາງທ້ອງຖິ່ນ ບາງຂົງເຂດ, ຖືວ່າແມ່ນຜົນສຳເລັດອັນໜຶ່ງໃນນາມສະພາທິດສະດີ ທີ່ວ່າເປັນພາກສ່ວນໜຶ່ງ ຢູ່ໃນໂຄສະນາອົບຮົມສູນກາງພັກ ທີ່ປະກອບສ່ວນເປັນຜົນງານລວມຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ເຮັດໃຫ້ບົດບາດຂອງວຽກງານຄົ້ນຄວ້າທິດສະດີ ແລະ ພຶດຕິກຳຢູ່ໃນທົ່ວພັກທົ່ວສັງຄົມນີ້ ນັບມື້ນັບມີບົດບາດສູງເດັ່ນຂຶ້ນ. ຫຼາຍພາກສ່ວນກະເຫັນໄດ້ຄວາມຈຳເປັນວ່າຕ້ອງໄດ້ມີການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ ເພື່ອຖອດບົດຮຽນ ແລະກະນຳໄປປັບປຸງແກ້ໄຂວຽກງານໃນຕໍ່ໜ້າໃຫ້ມີປະສິດທິຜົນດີຂຶ້ນກວ່າເກົ່າເນາະ. ສະຫາຍຍັງໄດ້ໃຫ້ຮູ້ອີກວ່າ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໄລຍະໃໝ່, ຕ້ອງໄດ້ສຸມໃສ່ຍຶດໝັ້ນ ແລະ ຖືສຳຄັນວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ, ແກ້ໄຂສາຍພົວພັນສັດຈະວິພາກລະຫວ່າງທິດສະດີ ແລະ ພຶດຕິກຳໃຫ້ສອດຄ່ອງ. ພະນັກງານ, ສະມາຊິກພັກ ຕ້ອງປົວພະຍາດສາມຢ່າງຄື ພະຍາດຂາດທິດສະດີ, ພະຍາດໝິ່ນປະໝາດທິດສະດີ ແລະ ພະຍາດທິດສະດີນ້ຳເຕົ້າເປົ່າ. ຕ້ອງຮັບປະກັນໃຫ້ບັນດາອົງການເສນາທິການ ຫຼື ອົງການວິຊາການຕ່າງໆ ທີ່ເຮັດໜ້າທີ່ໃນຂົງເຂດການເມືອງ, ແນວຄິດ ແລະ ທິດສະດີຂອງພັກ ໄດ້ຮັບການຍົກລະດັບຄວາມສາມາດໃນການເຄື່ອນໄຫວປະຕິບັດພາລະບົດບາດຂອງຕົນ. ຕ້ອງບຳລຸງ, ສ້າງຖັນແຖວພະນັກງານ, ນັກຄົ້ນຄວ້າ, ນັກທິດສະດີ ແລະ ພຶດຕິກຳຂອງພັກໃຫ້ນັບມື້ເພີ່ມຂຶ້ນ ທາງດ້ານປະລິມານ ແລະ ຄຸນນະພາບ, ເພີ່ມທະວີການພົວພັນຮ່ວມມື, ແລກປ່ຽນບົດຮຽນທາງດ້ານການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳກັບບັນດາປະເທດເພື່ອນມິດຍຸດທະສາດ ເພື່ອຖອດຖອນບົດຮຽນຕົວຈິງ ມາໝູນໃຊ້ໃນການນຳພາຂອງພັກ ແລະ ການບໍລິຫານປົກຄອງປະເທດໃຫ້ມີປະສິດທິພາບສູງຂຶ້ນ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເນັ້ນຫຼາຍບັນຫາສຳຄັນຕໍ່ກອງປະຊຸມຝຶກອົບຮົມວຽກງານກວດກາພັກ, ລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ. ພາຍຫຼັງທີ່ໄດ້ຮັບຟັງການລາຍງານຜົນຂອງກອງປະຊຸມຝຶກອົບຮົມວຽກງານກວດກາພາກລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ, ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳ ແລະ ຄະນະກວດກາແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານກວດກາຕາມຂອບເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນແມ່ນການຄົ້ນຄວ້າເຊື່ອມຊຶມນິຕິກຳກ່ຽວກັບວຽກງານກວດກາພັກ, ກວດກາລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຂະແໜງການສຶກສາທິການ ແລະ ກິລາ, ນຳພາຊີ້ນຳຜັນຂະຫຍາຍຈັດຕັ້ງປະຕິບັດມະຕິ, ຄຳສັ່ງຂອງພັກ ແລະ ກົດໝາຍ, ລະບຽບການຕ່າງໆຂອງລັດ, ດຳເນີນການກວດກາປົກກະຕິ, ກວດກາຕາມຄຳສັ່ງ, ພ້ອມທັງຮັບ ແລະ ຄົ້ນຄວ້າຄຳຮ້ອງ, ຄຳສະເໜີຂອງສະມາຊິກພັກ, ພະນັກງານ ແລະ ພົນລະເມືອງທົ່ວໄປ. ພ້ອມກັນນັ້ນຍັງໄດ້ເອົາໃຈໃສ່ຝຶກອົບຮົມບຳລຸງກໍ່ສ້າງພະນັກງານທີ່ເຮັດວຽກງານກວດກາ, ແນໃສ່ເຮັດໃຫ້ພະນັກງານກວດກາມີຄວາມສາມາດໃນການປະຕິບັດໜ້າທີ່ເປັນເສນາທິການໃຫ້ຄະນະພັກ, ຄະນະນຳແຕ່ລະຂັ້ນ. ພ້ອມນັ້ນ, ສະຫາຍ ທອງສະລິດ ມັງໜໍ່ເມກ ໄດ້ເນັ້ນໃຫ້ພະນັກງານທີ່ເຮັດວຽກກວດກາຕ້ອງໄດ້ເປັນເຈົ້າການຄົ້ນຄວ້າເຊື່ອມຊຶມ, ກຳແໜ້ນທັດສະນະຂອງພັກ, ນະໂຍບາຍຂອງລັດ ກ່ຽວກັບຄວາມໝາຍຄວາມສຳຄັນຂອງວຽກງານຕິດຕາມກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄວາມຮັບຜິດຊອບຂອງຄະນະພັກ, ຄະນະນຳຕໍ່ວຽກງານດັ່ງກ່າວ, ຕາມທິດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກທີ່ໄດ້ກຳນົດໄວ້. ຕິດຕາມກວດກາແບບແຜນການນຳພາ, ວິທີເຮັດວຽກຂອງຄະນະພັກ, ຄະນະນຳຕ່າງໆ. ໃນນີ້ຕ້ອງລົງເລິກກວດກາການປະຕິບັດຫຼັກການນຳພາຂອງພັກ, ເປັນຕົ້ນ ການປະຕິບັດຫຼັກການລວມສູນປະຊາທິປະໄຕ ແລະ ກວດກາແກ້ໄຂສະພາບການປາກົດການຫຍໍ້ທໍ້ໃນຄະນະພັກ ແລະ ສະມາຊິກພັກໃຫ້ເຂັ້ມງວດ, ເດັດຂາດ, ທັນການ, ຕາມກົດລະບຽບພັກ ແລະ ກົດໝາຍຂອງລັດ, ຕິດຕາມກວດກາຄົ້ນຄວ້າ, ຕິດຕາມກວດກາການຄຸ້ມຄອງບໍລິຫານລັດ ໃຫ້ສຸມໃສ່ກວດກາການປະຕິບັດພາລະບົດບາດ, ໜ້າທີ່, ສິດ, ອຳນາດຂອງແຕ່ລະຂັ້ນຄຸ້ມຄອງ ວ່າດ້ວຍການປະຕິບັດ ແລະ ຜັນຂະຫຍາຍແຜນພັດທະນາຂະແໜງການສຶກສາ 5 ປີ 2026 ຫາ 2030 ໃຫ້ສອດຄ່ອງກັບເງື່ອນໄຂຕົວຈິງ. ອົງການປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮ່ວມກັບທາງຫຼາຍພາກສ່ວນ ມີການຈັດກິດຈະກຳໃນການປູກຕົ້ນໄມ້ ເພື່ອເປັນການຮ່ວມກັນໃນການຟື້ນຟູປ່າໃຫ້ມີຄວາມຂຽວງາມ ແລະ ສ້າງຈິດສຳນຶກໃນການອະນຸລັກປ່າໄມ້, ເຊິ່ງໄດ້ມີຂຶ້ນໃນມື້ວັນທີ 29 ພຶດສະພາທີ່ຜ່ານມາ ຢູ່ທີ່ເສັ້ນທາງ 450 ປີ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ, ອົງຄະນະພັກ, ອົງການປົກຄອງເມືອງໄຊເສດຖາ ຮ່ວມກັບຫຼາຍພາກສ່ວນ ຈັດກິດຈະກຳປູກຕົ້ນໄມ້ ເພື່ອຮ່ວມກັນຟື້ນຟູພື້ນປ່າສີຂຽວ ແລະ ສ້າງຈິດສຳນຶກໃນການອະນຸລັກປ່າໄມ້. ກ່າວເປີດພິທີຄັ້ງນີ້ໂດຍປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງໄຊເສດຖາ, ໃຫ້ກຽດເຂົ້າຮ່ວມມີທ່ານ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ປະທານປົກຄອງນະຄອນຫຼວງວຽງຈັນ, ມີປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີຮອງເລຂາພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ພາກສ່ວນທີ່ກ່ຽວຂ້ອງ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ປະກອບມີຕົ້ນດອກຈຳປາ, ເຊິ່ງຈັດຢູ່ໃນຕົ້ນໄມ້ປະດັບປະດາຈຳນວນ 2,127 ເບ້ຍ, ໂດຍປູກໃນເຂດເສັ້ນທາງ 450 ປີ ທີ່ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ທີ່ມີຄວາມຍາວ 11 ກິໂລແມັດກວ່າ, ໂດຍຈະເນັ້ນປູກໃສ່ບ່ອນເປົ່າວ່າງເພື່ອທົດແທນ. ທັງນີ້ກໍເພື່ອເຮັດໃຫ້ສະຖານທີ່ແຫ່ງນີ້ມີຄວາມສວຍງາມ ແລະ ສິ່ງແວດລ້ອມທີ່ດີ. ນີ້ອົງການປົກຄອງເມືອງໄຊເສດຖາຂອງເຮົາໄດ້ຈັດພິທີປູກຕົ້ນໄມ້ຂຶ້ນ ເນື່ອງໃນໂອກາດການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ກໍວັນແຫ່ງປ່າສາກົນ ເຊິ່ງມັນເປັນວັນທີ່ມີຄວາມໝາຍຄວາມສຳຄັນ ທີ່ເຫັນພັນຈ້ອງ ອັນນີ້ກໍແມ່ນເພື່ອການປົກປັກຮັກສາສະພາບແວດລ້ອມ ແລະ ກໍເປັນການຈັດຕັ້ງຜັນຂະຫຍາຍໂຄງການການສ້າງເມືອງເສດຖາໃຫ້ສະອາດສີຂຽວ. ອີງໃສ່ສະພາບອາກາດໃນປັດຈຸບັນນີ້ກໍຖືວ່າມີການປ່ຽນແປງເນາະ, ສະນັ້ນມີຄວາມຈຳເປັນຫຼາຍໃນການປູກຕົ້ນໄມ້ທົດແທນເພື່ອປັບປຸງສະພາບແວດລ້ອມ. ທ່ານ ອະນຸລັກ ວົງພະຈັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊເສດຖາ ໄດ້ກ່າວວ່າ, ຕົ້ນໄມ້ ຫຼື ປ່າໄມ້ ແມ່ນມີຄວາມສຳຄັນຫຼາຍຕໍ່ສິ່ງທີ່ມີຊີວິດ ແລະ ຊ່ວຍສ້າງອາກາດທີ່ບໍລິສຸດ. ສະນັ້ນ, ການປູກຕົ້ນໄມ້ບໍ່ແມ່ນໜ້າທີ່ຂອງໃຜຜູ້ໃດຜູ້ໜຶ່ງເທົ່ານັ້ນ, ແຕ່ມັນເປັນໜ້າທີ່ຂອງທຸກຄົນໃນສັງຄົມທີ່ຕ້ອງຮ່ວມມືຮ່ວມໃຈກັນປູກຕົ້ນໄມ້ ແລະ ຮັກສາຕົ້ນໄມ້ໃຫ້ເຕີບໃຫຍ່ ແລະ ຍືນຍົງ. ການປູກຕົ້ນໄມ້ຖືວ່າມີຄວາມໝາຍຄວາມສຳຄັນທີ່ສຸດເນາະ, ບໍ່ວ່າຢູ່ໃນສັງຄົມໃດ ກະຖືວ່າຕົ້ນໄມ້ນີ້ຖືວ່າ ໜຶ່ງ ໝາຍຄວາມວ່າສ້າງສີຂຽວ, ສ້າງການຟອກອາກາດເນາະ, ສອງມາກະຖືວ່າເປັນບ່ອນພັກພາອາໄສ, ບໍ່ວ່າມະນຸດ ບໍ່ວ່າສັດເນາະ, ກະຖືວ່າຕົ້ນໄມ້ມີຄວາມໝາຍຄວາມສຳຄັນທີ່ສຸດ ແລະກະມັນຊ່ວຍໃຫ້ສິ່ງແວດລ້ອມຖືວ່າມີຄວາມຍືນຍົງເນາະ, ປ່າໄມ້ມີສີຂຽວ ແລະກະສັດປ່ານີ້ມີທີ່ຢູ່ອາໄສເພີ່ມຂຶ້ນເນາະ. ເລື່ອງການຕິດຕາມໃນການອະນຸລັກນີ້ ໂດຍສະເພາະເມືອງເຮົານີ້ ເຮົາກະຈະໄດ້ໃຫ້ປະຊາຊົນຫັ້ນມີສ່ວນຮ່ວມໃນການປົກປັກຮັກສາ, ໂດຍຫ້ອງການກະສິກຳເຮົານີ້ເປັນແກນຫຼັກໃນການຊີ້ນຳນຳພາ ກວດກາຕິດຕາມເປັນແຕ່ລະໄລຍະ ເພື່ອໃຫ້ຕົ້ນໄມ້ທີ່ເຮົາປູກລົງໄປແລ້ວນີ້ນະ ໃຫ້ມັນສາມາດເຕີບໃຫຍ່ເປັນຮົ່ມເງົາໃນອະນາຄົດໄດ້ເຈົ້າ. ຂ້າພະເຈົ້າກະຂໍຝາກນຳພໍ່ແມ່ປະຊາຊົນເນາະ, ການປູກຕົ້ນໄມ້ກະເປັນສິ່ງໜຶ່ງທີ່ມີຄວາມສຳຄັນ ເຮັດໃຫ້ມົນລະພິດສົດຊື່ນ, ອາກາດສົດຊື່ນດີເນາະ ແລ້ວກະເຮັດໃຫ້ທຳມະຊາດສວຍງາມ. ຢາກໃຫ້ທຸກຄົນມີສ່ວນຮ່ວມອະນຸລັກໃນການປູກຕົ້ນໄມ້ ກະຄື ໜຶ່ງ ການປູກແລ້ວເຮົາຕ້ອງດູແລຮັກສາ ແລ້ວກະມີການຫົດນ້ຳ ໃສ່ຝຸ່ນຄວນດິນ ເຮັດໃຫ້ມັນຈົບງາມສວຍງາມຫັ້ນແຫຼະເນາະ. ມື້ນີ້ມາຮ່ວມພິທີປູກຕົ້ນໄມ້ໃຫ້ເປັນປ່າ ດີໃຈ. ຢາກໃຫ້ໝູ່ມີສ່ວນຮ່ວມໃນການດູແລຕົ້ນໄມ້ຄືແນວໃດ? ຫົດນ້ຳ. ຢາກໃຫ້ໝູ່ທຸກຄົນຮັກສາ ປູກຕົ້ນໄມ້ໃຫ້ເປັນປ່າສວຍງາມ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ທຸກພາກສ່ວນເຫັນຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມມືກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ປະເທດຊາດຕະຫຼອດໄປ. ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ທົ່ວປະເທດມີແຜນຈະປູກຕົ້ນໄມ້ໃຫ້ໄດ້ 4,500,000 ກວ່າເບ້ຍ ໃນເນື້ອທີ່ 7,300 ກວ່າເຮັກຕາ ເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026 ກົງກັບວັນເດັກນ້ອຍສາກົນ. ສະນັ້ນ, ໃນວັນທີ 25 ພຶດສະພາ 2026 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການຮຽກຮ້ອງໃຫ້ທົ່ວສັງຄົມເຫັນໄດ້ເຖິງຄວາມສຳຄັນຂອງປ່າໄມ້ ພ້ອມທັງຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ຟື້ນຟູປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ດັ່ງຄຳໂອວາດຂອງປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ້າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບໃນວັນທີ 1 ມິຖຸນາທີ່ຈະມາເຖິງນີ້, ຈະມີການຈັດພິທີປູກຕົ້ນໄມ້ຢູ່ຫຼາຍພື້ນທີ່ໃນທົ່ວປະເທດ. ສຳລັບນະຄອນຫຼວງວຽງຈັນ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈະຈັດພິທີປູກຕົ້ນໄມ້ຢູ່ເນື້ອທີ່ປູກປະມານ 50 ເຮັກຕາ, ໂດຍຈະປູກຕົ້ນໄມ້ຈຳນວນ 80,000 ກວ່າເບ້ຍ. ຊະນິດຂອງຕົ້ນໄມ້ທີ່ຈະປູກປະກອບມີ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປວງຊົນລາວທັງຊາດ ຈົ່ງເຊີດຊູ ສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າໄມ້ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ, ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ໃນວັນປູກຕົ້ນໄມ້ແຫ່ງຊາດໃນປີນີ້, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ຂໍເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນ ພ້ອມກັນຈັດພິທີປູກຕົ້ນໄມ້ ໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ ໃຫ້ເນັ້ນໃສ່ເນື້ອໃນໃນການປູກຕົ້ນໄມ້. ການປູກຕົ້ນໄມ້ແມ່ນສາມາດປູກໄດ້ແຕ່ດຽວນີ້ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂ ໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນຮົ້ວສວນ, ທີ່ດິນປຸກສ້າງ, ເດີ່ນໂຮງຮຽນ, ສຳນັກງານ, ອົງການ ແລະ ຕາມແຄມທາງຕາມເງື່ອນໄຂຕົວຈິງ. ວັນທີ 1 ມິຖຸນາ ເປັນວັນທີ່ມີຄວາມໝາຍສຳຄັນ ເພາະເປັນການສະເຫຼີມສະຫຼອງຄົບຮອບ 46 ປີ ວັນປູກຕົ້ນໄມ້ແຫ່ງຊາດ, ຄົບຮອບ 53 ປີ ວັນສິ່ງແວດລ້ອມໂລກ ແລະ ຄົບຮອບ 27 ປີ ວັນສິ່ງແວດລ້ອມແຫ່ງຊາດ. ຖືເອົາໂອກາດທີ່ສຳຄັນນີ້, ລັດຖະບານໄດ້ຮ່ວມກັບພາກທຸລະກິດ ຈັດກິດຈະກຳຫຼາຍຮູບແບບ, ໂດຍສະເພາະການຈັດງານມະຫະກຳແລ່ນຍ່າງເພື່ອປ່າຂອງພວກເຮົາ ແລະ ອາກາດທີ່ສົດໃສ ຈະຈັດຂຶ້ນລະຫວ່າງວັນທີ 29 ພຶດສະພາ ຫາວັນທີ 1 ມິຖຸນາ 2026 ເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມເຂົ້າຮ່ວມໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ກິດຈະກຳໃນຄັ້ງນີ້ຈະເປັນການໃຫ້ຄວາມຮູ້ ແລະ ນຳສະເໜີເຕັກໂນໂລຊີ ເຄື່ອງມືທັນສະໄໝ, ປູກຈິດສຳນຶກໃຫ້ເຫັນເຖິງຄວາມສຳຄັນຂອງການຮັກສາປ່າໄມ້ ແລະ ສິ່ງແວດລ້ອມ. ສ່ວນຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດວ່າ ຮ່ວມແຮງ, ຮ່ວມໃຈ, ຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ຄົບຮອບ 46 ປີ ຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຈົບການລາຍງານຂ່າວເຊົ້າອະລຸນໃໝ່ແຕ່ພຽງເທົ່ານີ້. ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.